ທີ່ເຮົາພົບກັນນີ້ຍ້ອນຫຍັງ? ອໍ ການທີ່ເຮົາ ຜູ້ຄົນເຮົາມາພົບມາເຈີກັນບໍ ກະຍ້ອນວ່າຜົນຂອງກຳທີ່ເຮົາເຄີຍຮ່ວມສ້າງກັນມາ. ການທີ່ເຮົາໄດ້ມາຮັກກັນ ກະຍ້ອນວ່າຜົນຂອງກຳນັ້ນກຳນົດ. ການທີ່ເຮົາໄດ້ມາຢູ່ຮ່ວມກັນ ກະຍ້ອນວ່າຜົນຂອງກຳນັ້ນຈັດສັນ. ການທີ່ເຮົາໄດ້ຈາກກັນໄປ ຫຼືວ່າໝົດຮັກ ໝົດຄວາມເອື້ອອາໄລຕໍ່ກັນ ກໍຍ້ອນວ່າຜົນຂອງກຳນັ້ນໝົດກຳຕໍ່ກັນ. ດັ່ງນັ້ນທີ່ພະສິດບາລີເພິ່ນກ່າວໄວ້ວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ. ຍັງກຳມັງກະລິດສັນຕິ ກັນລະຍານັງວາ ປາປາກັງວາ. ສັດທັງຫຼາຍລ້ວນມີກຳເປັນແດນເກີດ, ລ້ວນມີກຳເປັນບໍ່ເກີດ, ລ້ວນເປັນກຳທີ່ເພິ່ງອາໄສ ແລະ ບຸກຄົນໃດທຳກຳອັນໃດໄວ້ ຍ່ອມໄດ້ຮັບຜົນຂອງກຳນັ້ນ, ບໍ່ວ່າຈະເປັນກຳດີ ຫຼື ກຳບໍ່ດີກໍຕາມ. ບຸກຄົນທຳກຳດີກໍຍ່ອມໄດ້ຮັບຜົນດີໃນອະນາຄົດ, ບຸກຄົນທຳກຳບໍ່ດີກໍຍ່ອມໄດ້ຮັບຜົນບໍ່ດີໃນອະນາຄົດ. ດັ່ງນັ້ນ, ຈົ່ງສ້າງເຫດ ນະ ປັດຈຸບັນໃຫ້ດີ. ຈະເລີນພອນ.